ພີ່ນ້ອງ ຕອນນີ້ທາງເຮົາກະຫຼັງຈາກທີ່ເພິ່ນບາກເສົາແລ້ວເນາະພີ່ນ້ອງ ເພິ່ນກະຕີຜັງ ຕີຜັງແລ້ວກະຂຸດຫຼຸມເນາະ ຊິເອົາທາງບ້ານເບົາຊິງລົງນີ້ແຫຼະເນາະພີ່ນ້ອງເນາະ. ກໍມີແຕ່ວ່າຂຸດແລ້ວກໍເອົາເສົາຫາມເຂົ້າມາ ຫາມເຂົ້າມາເນາະ. ທາງເບົາຊິງກໍຂຸດກຸ້ນໆຢູ່ເດ້. ຂະຫຍັນດີ. ເນາະພີ່ນ້ອງ ກໍຫຼັງຈາກທີ່ເພິ່ນວາດໄວ້ເນາະພີ່ນ້ອງ ຫຼືວ່າຕີຜັງແລ້ວ ເພິ່ນກໍຈະຂົນໄມ້ເຂົ້າໄວ້. ຫຼັງຈາກນີ້ເພິ່ນກໍຈະຂຸດຂຸມເນາະພີ່ນ້ອງເນາະ. ຂຸດຫຼຸມ ຂຸດຫຼຸມບ່ອນໃສ່ເສົາຫັ້ນແຫຼະເນາະ. ເອົາເສົາລົງຫຼຸມ ຊິໃຫ້ເບົາຊິງເອົາເສົາລົງຫຼຸມເນາະພີ່ນ້ອງ. ນີ້ ເອົ້າ ພໍ່ແມ່ພີ່ນ້ອງ ກະຫຼັງຈາກທີ່ເພິ່ນບາກເສົາເສັດເນາະພີ່ນ້ອງເນາະ ເພິ່ນບາກເສົາຢູ່ນອກ ເພິ່ນກະມາຫາຕຽມພື້ນທີ່ຈະຕັ້ງບ້ານຂອງເບົາຊິງເນາະພີ່ນ້ອງ. ເພິ່ນກະເລີຍວາງໄມ້ເບິ່ງກ່ອນເນາະພີ່ນ້ອງ ວ່າຊິເອົາໃນຂະໜາດໃດ ເພາະວ່າຊິໃຫ້ມັນຕິດແດນບໍ່ ເພິ່ນວ່າ. ນີ້ເດ້ເນາະພີ່ນ້ອງ ຄືບ່ອນຊາຍແດນເພິ່ນກະເຄັ່ງພຽກ ນີ້ກະຈຸດບ່ອນນີ້ເນາະພີ່ນ້ອງເນາະ. ນີ້ເດ້ ເພິ່ນກະເນັ່ງພຽກໄປແບບວ່າໃຫ້ມັນວິດອອກຈາກແດນແມັດໜຶ່ງເນາະພີ່ນ້ອງ ຢ້ານນ້ຳຕົກໃສ່ແດນທາງເຈົ້າຂອງທີ່ເພິ່ນຫັ້ນແຫຼະພີ່ນ້ອງ. ເພິ່ນກະເລີຍເບິ່ງກ່ອນວ່າມັນຊິໄດ້ສ່ຳໃດ ຈະທ່ຽງໃຫ້. ໂອ້ ຊ່າງນີ້ຊ່າງລໍຢູ່ເນາະພີ່ນ້ອງເນາະ ມີອັນບ່ອນເນັ່ງອີກເນາະພີ່ນ້ອງ. ນີ້ເດ້ ໄມ້ກໍພໍດີເລີຍເດ້ 4 ແມັດເລີຍ. ໄມ້ 4 ແມັດກໍຈະຫຍັບເຂົ້າເຫຼືອຢູ່ 3 ແມັດເທົ່າໃດເດ້ເນາະ. ນີ້ເດ້ 4 ແມັດເພື່ອເສົາ ມັນຊິເຫຼືອເທົ່າໃດພໍ່ບາດນີ້? 3 ແມັດ 3 ແມັດ 80 ເນາະ. ມັນກໍຢູ່ໃນເສົາພ້ອມ 4 ແມັດ. ເຮົາກໍສູດເຂົ້າເນາະ ເຫຼືອເທົ່າໃດກໍເນາະ ເສົາຢູ່ໃນເນາະ. ອັນນີ້ເນາະພີ່ນ້ອງ ໂຕນີ້ຫາ 4 ຄູນ 6 ບໍ່ ສ່ຳນີ້ບໍ່ ອັນນີ້ຫາ? ອໍ ນີ້ເນາະພີ່ນ້ອງ 4 ແມັດ ທາງນີ້ 4 ແມັດ ກໍຄື 3 ແມັດໄປນີ້ 3 ແມັດໄປຫັ້ນອີກ. ແມ່ນເນາະພີ່ນ້ອງ ກໍຄືທາງສັ້ນເປັນທາງຍາວ ທາງຍາວເປັນທາງສັ້ນ ອັນນີ້ນະ. ພໍດີເປະເນາະ. ເຮົາບໍ່ສູດອອກມາອີກບໍ່ພໍ່ ມັນຄືຢາກແວບໆທາງນະ ວາງໃຫ້ຊື່ໆບໍ່ນີ້ຫະ? ອັນນີ້ມັນຢາກໜ້າຫ່າງຈາກທາງໜ້າ ຄືວ່າໃກ້ເຊືອກ ທາງນີ້ຄືກວ້າງ ຫຼືວ່າວາງໃຫ້ຊື່ໆບໍ່? ເພິ່ນແນ່ໄດ້ນີ້ໄດ້ ບໍ່ ທາງນີ້ມັນກວ້າງ ທາງນີ້ມັນກວ້າງ ທາງນັ້ນມັນຫ້ອມກວ່າໄດ໋ເດ້. ເຈົ້າມາແນ່ເບິ່ງທາງນີ້ອີກບາດ. ຮະ? ມາແນ່ທາງນີ້ອີກ. ບໍ່ ດຶງແມັດອອກໃສ່ໂລດພໍ່ ແບບວ່າເຮົາຢາກໃຫ້ມັນທ່ຽງກັບໜ້າດິນຫັ້ນນະ. ທາງນັ້ນເທົ່າໃດນະ? ແມັດ 40 ຢູ່ພີ້ມັນຕົກແມັດ 60 ພຸ້ນໄດ໋ນີ້. 40 ຄືກັນ 40 ຄືກັນນະ. ໜ້ອຍດຽວນະ. ເບິ່ງ ມາເບິ່ງຂ້າງນະພີ່ນ້ອງ ຄືວ່າມັນ ເບິ່ງຂ້າງນີ້ມັນກວ້າງບໍ່? ເຮົາຢາກສູດໃຫ້ມັນພຽງຫັ້ນນະ. ມີແຕ່ເອົາຫຍັບທາງນີ້ເຂົ້າອີກກໍໄດ້. ອໍ ມາເບິ່ງໃຫ້ມັນຫ້ອມໜ້ອຍໜຶ່ງເນາະ. ທາງນີ້ພັດຕົງເນາະ ເບິ່ງທາງນັ້ນພັດຫ້ອມ. ແມ່ນ ທາງນັ້ນໜ້ອຍໜຶ່ງ. ອໍ ພຽງແລ້ວ ພຽງແລ້ວ ພຽງແລ້ວ. ມີພຽກຈົບເຈີ ບໍ່ຊິງມາເບິ່ງເບິ່ງດູ. ອ້າວ ພີ່ນ້ອງເອີຍ ວາງແຜນບ່ອນຊິຕັ້ງ. ນີ້ ໂອ້ ຕົງເປະບາດນີ້ນະ. ເປັນຈັ່ງໃດບໍ່ຊິງ ຄັກຢູ່ບໍ່? ສະບາຍດີບໍ່ຊິງ. ພີ່ມາເບິ່ງນຳພໍ່ ເບິ່ງໄດ໋. ເຮົາຕ້ອງຮຽນເບິ່ງເພິ່ນເຮັດຫຍັງ ເຮົາຕ້ອງອາໄສຈຳຫັ້ນແຫຼ້ວ. ເພິ່ນກຳລັງວັດແທກນະພີ່ນ້ອງ. ໄປບໍ່ແອ? ໄປທາງໃດ? ເຂົ້າກ່ອນ. ກິນ ເຊົ້າແລ້ວຈະກັບເຂົ້າມາອີກບໍ່? ມາຢູ່ ມາຢູ່. ອາດຈະຊິໄວຫຼືຊ້າ ຍັງບໍ່ຮູ້ຕົວນີ້. ພີ່ນ້ອງ ເອົາໄປກ່ອນ ໄປກ່ອນ ດຽວຊິແລ່ນອອກຕາມຫຼັງ ພີ່ນ້ອງ. ເປະ ເອົາແບບເປະເລີຍ ໃຫ້ເຂົາຍ້ອງໂລດນະ FC ເພິ່ນຍ້ອງໂລດ. ໂອ້ ຊ່າງນີ້ເຮັດງາມອີ່ຫຼີວ່າ ຄືໆ ໜ້ອຍໜຶ່ງ. ອັນນີ້ຕົງແລ້ວບັດນີ້ ດຶງແມັດໃສ່ກັບກ້ຽງມັນ ມັນກໍເປະນັ້ນແຫຼະ. ຕົວນີ້ກໍຢູ່ລະຫວ່າງກາງເນາະພີ່ນ້ອງເນາະ ນີ້ ຄືເພາະແລ້ວ ລາວຈະເຮັດກັບໄມ້ເລີຍນີ້. ອັນນີ້ຈະເປັນບ່ອນນອນເນາະພີ່ນ້ອງ ສ່ວນບ່ອນນີ້ຫາຈະເປັນອັນນະ ບ່ອນທີ່ເພິ່ນດັງໄຟນີ້ເນາະ ອັນນີ້ຫັ້ນນະ. ດັງໄຟ ໄປລະ ເຂົ້າໄປ ບໍ່ໄດ້ຫາເສົາບໍ່? ເຕະໄດ້ບໍ່ບາດ? ໂອ້ຍ ຍັງບໍ່ທັນໄດ້ ວ່າຈະຫາເສົາ ຫາເສົາໄດ້ຈອກເລີຍ. ໂອ້ຍເນາະ ວ່າຈະຫາຊ່ອຍ ກໍຄືການວາງແຜນໄວ້ເນາະພີ່ນ້ອງ. ບໍ່ໄດ້ມີໄມ ບໍ່ຮູ້ວ່າຈະໄດ້ຍິນຫຼືບໍ່. ຕັ້ງບັກໃຫຍ່ ໄປຫານ້ອງເກີນບໍ່ມື້ນີ້? ວ່າຊິໄປຍັງບໍ່ ໃຫ້ກ່ອນ ດຽວວຽກຢູ່ນີ້ຍັງບໍ່ຮອດຢູ່ ຍັງບໍ່ຮອດນ້ອງເດືອນ ບໍ່ຮອດຢູ່ໃດ ວ່າຊິໄປຫຼາຍມື້ຍັງບໍ່ຮອດ ໄປຕົວະເຂົາຢູ່ ວ່າຊິໄປວ່າວຽກບ້ານເຮັດ ໄປຕົວະເຂົາຢູ່. ໄອ້ຕົວນັ້ນມັນງາມເນາະ. ໄປເດີ ໄປເດີ ໄປ ຫາໜໍ່ໄມ້ໄວ້ນຳເດີ ວ່າຊິ ເຂົາບໍ່ເຊື່ອແລ້ວ. ຮະ? ເຂົາບໍ່ເຊື່ອແລ້ວ ເຂົາບໍ່ເຊື່ອແລ້ວບໍ່? ເຮັດໄປກ່ອນ ມັນຈັ່ງຊິເຊື່ອ. ຕົວນີ້ 3 ແມັດເນາະ ນີ້ 1 ແມັດ 2 ແມັດ 3 ແມັດ ກໍບໍ່ໃຫຍ່ ກໍຖືວ່າຍັງບໍ່ໃຫຍ່ເນາະ 3 ແມັດ. ຄ້ຳແອວເບິ່ງຄັກໃດ໋. ແລ້ວວ່າມີເຂົ້າກິນຢູ່ນີ້ບໍ່ມີບໍ່? ມີບໍ່ວ່າສິງ? ເພິ່ນຖາມມີເຂົ້າກິນຢູ່ບໍ່? ບໍ່ໄດ້ໜຶ້ງ ບໍ່ໄດ້ໜຶ້ງ ບໍ່ກິນຫຍັງຊັ້ນ. ຢາກກິນນຳຜູ້ ເພິ່ນວາດ ໃສ່ໝວກດຳເສື້ອຂາວຫັ້ນນະ ດຽວນີ້ ຢາກກິນນຳຂ້ອຍບໍ່? ຂ້ອຍແຫຼະຊິກິນນຳເຈົ້າ ເຫັນເອົາເງິນໄປມອບຜູ້ສາວ 60 ລ້ານ ໂພດໂພ. ເງິນກໍເງິນເຈົ້າ ມອບໃຫ້ເຈົ້າເບິດ ບໍ່ມອບໃຫ້ຂ້ອຍນີ້ບໍ່? ຮະ? ມອບໃຫ້ເຂົາເບິດແລ້ວ ເບິດແລ້ວ ມອບໃຫ້ເພິ່ນເບິດແລ້ວເນາະ. ນີ້ແຫຼະເນາະພີ່ນ້ອງ ເພິ່ນວາງແຜນບ່ອນຊິຕັ້ງເຮືອນຂອງບ່າວສິງເນາະ. ເອົາກ້ອງມາມຸມເທິງໆເນາະພີ່ນ້ອງ ກິນມັນໄກໂພດ. ບໍ່ໄດ້ໃສ່ໄມເດີ ບໍ່ຮູ້ວ່າຊິໄດ້ຍິນຫຼືບໍ່. ບັກໄກໆຢູ່ນີ້ ຮ້ອງເອົາ ຮ້ອງເອົາເລີຍ. ເຈົ້າຄວາມຈຳເປັນຢູ່ປະຈຳ. ວາງແຜນວາດໄວ້ຊື່ໆເນາະພີ່ນ້ອງ. ນີ້ແຫຼະເນາະ. ເຫັນເພິ່ນມາແຕ່ຢູ່ພຸ້ນເນາະ. ອັນນີ້ຂ້ອຍກໍມາຄືກັນ. ເອົາ ມານີ້ຈະໄດ້ມາຫຼືບໍ່? ແຕ່ວ່າເພິ່ນຍ້າຍມານີ້ຂ້ອຍຍັງບໍ່ໄດ້ມາ. ມາຕອນເພິ່ນມາເບິ່ງດິນນັ້ນແຫຼະ. ນີ້ລະເນາະພີ່ນ້ອງ. ໄມ້ນີ້ບໍ່ໄດ້ເອົາອອກເລີຍບໍ່ນີ້ຮະ? ມີແຕ່ວາງໄວ້ແລ້ວເຮັດບ່ອນຂຸດຂຸມຊື່ບໍ່ນີ້ນະ? ວາງໄວ້ເຮັດບ່ອນຂຸດຂຸມ. ຕົວນີ້ບໍ່ ຫຼືຂ້າງນີ້? ເກາະບໍ່? ຈຸນາຕົວນີ້. ຂຸດແລ້ວຊະກ່ອນບໍ່ ຈັ່ງອອກອັນນີ້ນະ ຫຼືວ່າໝາຍໄວ້? ຕົວນີ້ມັນແລ້ວເຮົາກະ ຕອກຫຼັກນີ້ເຮົາຕ້ອງອອກ. ຂຸດຂຸມ. ຕອກຫຼັກມັນຊິ ຕອກຫຼັກໄວ້ຊື່ໆເນາະ. ຫຼັກມັນແຈມັນນີ້. ຈັບດູບໍ່ສິງ? ນີ້ແຫຼະ. ໄມ້ບໍ່ແຊນເປັນຫຍັງວານນີ້ຄືລົມພັດ ຕອນລົດຄາຢູ່. ບໍ່ຮູ້ຄືກັນ. ຄລິບເພິ່ນນັ້ນນະ ຍັງ ຢ້ານລົມມັນຕີເດ້ ປຸບ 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 ປຸບ. ອັນນີ້ບໍ່ໄດ້ໃສ່ໄມເລີຍເດ້ນີ້ ຮ້ອງເອົາ ຮ້ອງເອົາ ບໍ່ຮູ້ວ່າຊິໄດ້ຍິນຫຼືບໍ່. ມັນຂາດແບບນີ້ ຄືມັນບໍ່ມີສັນຍານນະ ບໍ່. ຢ້ານໄມລາວຢາກເບິດແບັດ. ຕູ້ພາຍນະ ໄມຢາກເບິດແບັດ. ຕອນລົດເພິ່ນຄາ ແຕ່ວ່າໄມເປັນ ຢາກເບິດແບັດ. ໄປເບິ່ງດູບໍ່ສິງ ຜົມໄປເບິ່ງບ່ອນເຮັດໃກ້ໆພຸ້ນນະ ເບິ່ງເອົາເດີ ວິທີເພິ່ນເຮັດ. ປູກຫຸ່ງຫວານນີ້ຫົດຢູ່ບໍ່ນ້ຳນະ? ບໍ່ວ່າຕິ ປູກຊື່ໆ ປູກບໍ່ຫົດນ້ຳ ບໍ່ວ່າຕິ ປູກຖ້າຝົນ. ໂອເຄແລ້ວເນາະ ຊ່ຳນີ້. ແຫຼມຫຼັກມາ. ມີແຕ່ຕຽມຫຼັກເລີຍ ຕອກເລີຍ. ບໍ່ສິງ ຫາແຫຼມຫຼັກມາໃຫ້ທາງພໍ່ບັດນີ້ ບໍ່ສິງ ພາເຈົ້າມາ. ຫົກອັນ ເດ້ນີ້ ໂຕຕັດຖິ້ມນີ້ ບໍ່ໄດ້ບໍ່? ໄດ້ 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 ມັນເປັນຫຼັກ ເຂົາຕອກລົງຊື່ໆ ຕອກໄມ້ຊື່ໆ ຕອກໄມ້ບ່ອນອັນນັ້ນໄວ້ຊື່ໆເນາະ. ເຂົາຂົນຂຶ້ນລົດເອົາໄມ້ບວກ. ແມ່ນແຫຼະ ເພາະວ່າບໍ່ໄດ້ໄປເລືອກເດ້ ມີແຕ່ໃຫ້ອັນທາງເຂົາຂົນຂຶ້ນຊື່ໆ ມັນແຕກເນາະ ໃນໃຈມັນເນາະ. ກະເອົາໄວ້ເຮັດເຊັນມັນ ເຮັດເຊັນຕັ້ງໃສ່ຜ້າກະແຕະຫັ້ນເດ້. ເຊັນຢູ່ ເຮົາຊື້ນະ ມັນເລືອກເອົາກັນໃນຕອກ ມັນຢາກບວກນະ. ແມ່ນແຫຼະ ເພາະວ່າເພິ່ນໃຫ້ຄົນຂຶ້ນເລີຍ ເຮົາບໍ່ໄດ້ໄປເບິ່ງນຳຫັ້ນນະ. ຫຼັກສັ້ນໆກໍໄດ້ ນະ ແຕ່ສອກດຽວນີ້ກໍໄດ້ນະ. ໂອ້ ເອົາໄມ້ລຳກຽງເລີຍ. ໄມ້ສິງ ເອົາໂຕໃໝ່ ບໍ່ເອົາໂຕນະ ກິນໄດ້ ຂ້ອຍບໍ່ໄດ້ເຂົ້າກັນໄດ້ກັບໄມ້ລຳກຽງນີ້ ມາຕອກແລ້ວບໍ່ຢາກເວົ້ານຳລາວເດ້. ໄມ້ລຳກຽງເລີຍ ອັນນັ້ນກໍໄດ້ແຫຼະ ເອົາໄມ້ລຳກຽງເລີຍ ເຫັນວ່າກໍໄດ້. ຕັດອັນນີ້ກໍໄດ້ນີ້ ມັນໄມ້ເຊືອກ ໄມ້ເຊືອກ ມັນເອົາໂລດ ບໍ່ໄດ້ໃຫຍ່ນະ ສ່ຳໂປຣຕີນສ່ຳນີ້ກໍໄດ້ ສັກຫຼັກຊື່ໆ. ເອົາມາຕອກໄວ້ເປັນແນວຊື່ໆເນາະ. ໄມ້ເດ້ ໄມ້ຕຸ້ມກາໄດ້. ໄມ້ຕຸ້ມການີ້ ໄມ້ຕຸ້ມກາ ໄມ້ອັນນັ້ນກໍໄດ້ແລ້ວ ນີ້ແຫຼະ. ໄລ່ເພື່ອເຮົາເຕະອອກເຕະເຂົ້າໄດ້. ໄລ່ເພື່ອຂ້າງໃນເນາະ. ຂ້າງໃນນັ້ນ ມັນເກີດວ່າ 4 ແມັດເປະນີ້ ມັນຢາກຫຼຸດໄດ໋. ແມ່ນແຫຼະ ເຮົາຕ້ອງ ໃຫ້ມັນມີພົ້ນໄດ້ໝໍ ຂຸດເຂົ້າໄປພີ້ເບິດ ຂຸດເຂົ້າໃນ. ແມ່ນແຫຼະ. ມັນບໍ່ວ່າເຮົາແທກເບິ່ງໄມ້ ເທື່ອໄມ້ມັນ 4 ແມັດເປະ 4 ແມັດ 5 ເຊັນ 4 ແມັດ 10 ເຊັນນີ້ໄຄ. ໄມ້ກໍ 4 ແມັດຖ້ວນນີ້ແຫຼະ ຊາຄິດວ່າ ເພິ່ນບໍ່ເຜື່ອດອກ ມີແຕ່ 4 ແມັດເລີຍ. ຫຼຸດຫຼາຍເດ້ໃນກອງນະ ມັນມີໂຕໜຶ່ງ 5 ເຊັນ ນີ້ໂຕນີ້ ໂຕນີ້ນີ້ກໍຫຼຸດອີກ ຫຼຸດນີ້ 4 ແມັດ 20 ໝໍນີ້. ເບິ່ງດູໂຕ 4 ແມັດຊື່ໆ 4 ແມັດຊື່ໆ ໂຕນີ້ເນາະ. 4 ແມັດ 20 ນີ້ເຮັດໄດ້ກໍໄຄດອກ. ເອົາ 4 ແມັດ 5 ເຊັນ ເອົາ 4 ແມັດໂລດ. ເອົາ 4 ແມັດຫັ້ນແລ້ວ 4 ແມັດໂລດແລ້ວມັນ ເຫຼືອເທົ່າໃດກໍຕັດຖິ້ມນະ ເຫຼືອເລັກໆນ້ອຍ ເພາະວ່າມັນເຫຼືອຄອນມັນ ເພື່ອໃຫ້ມັນງັດກັນໄດ້ໃນປາຍ. ເກີດວ່າມັນເຫຼືອມິນແລ້ວ ມັນຊິບໍ່ຢາກແໜ້ນ ມັນບໍ່ງັດ. ແມ່ນແຫຼະ ແມັດຢ່າງດຽວໂລດ ຈົບ. ໂອ້ ທາງບ່າວຈ້ອຍກັບບ່າວລາວເນາະພີ່ນ້ອງ. ໂດຍ ສະບາຍດີ. ໂອ້ ຊື້ດິນແຖມນ້ອງບໍ່ນີ້ນະ ຫຼືວ່າຈັ່ງໃດ? ແຖມເບິດໄດ໋. ແຖມເບິດເລີຍ. ແມ່ນ ອ້ອຍພ້ອມ. ປາດ ໂຕຄືດີແທ້ນີ້ ຄັກອີກແລ້ວ. ນຳໝາກຈັບພ້ອມ. ແຖມອີກທຸກຢ່າງ. ແຖມເບິດ ແມ່ນ ໃຈດີໄດ໋ ອັນເຈົ້າຂອງທີ່ນີ້ນະ. ແມ່ນ ຄືເຮືອນນີ້ກໍເຮັດ ບໍ່ມີງົບປະມານກໍເຮັດໃຫ້ຟຣີອີກນີ້. ຊ່ວງໂປຣໂມຊັນຂະໜາດ ໂປຣໂມຊັນໄດ໋ຊ່ວງນີ້ຮະ. ຄືບໍ່ມີງົບປະມານຈ້າງ ເພິ່ນກໍເຮັດໃຫ້ກ່ອນເລີຍ. ຊື້ດິນ ແຖມໜອງ ສວນອ້ອຍ ໂອ້ ແຖມໝາກໂມໃຫ້ກິນອີກ ແຖມໝາກໂມອີກ. ແມ່ນ. ໃສໝາກໂມນະ? ຢູ່ສວນເພິ່ນພຸ້ນແຫຼະພຸ້ນ ເພິ່ນແຖມທຸກຢ່າງເລີຍໄດ໋. ທາງບ່າວສິງກະ ໂອ້ ຂ້ອຍມີບ່ອນຢູ່ເຢັນເນາະ. ໂອ້ ທາງບ່າວສິງກະຫາໄມ້ຢູ່ ປຸບປັບ ປຸບປັບ ຫາໄມ້ມາຕອກ. ນະ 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 ນະ. ນີ້ແຫຼະເນາະພີ່ນ້ອງ ບ່ອນເພິ່ນຊິວາງແຜນເຮັດ ຊິມີເຮືອນຄົນເຂົ້າມາໄດ້ກໍດີ. ເຮືອນເພິ່ນຫຼັງໃຫຍ່ຢູ່ເດ້ນະ. ຖຽງນາເພິ່ນແຫຼະ ຖຽງນາໄດ້ຍັງຊ່ຳນັ້ນ. ຖຽງນາບໍ່? ແມ່ນ. ເພິ່ນວ່າຖຽງນາໄດ້ນະ. ເຮືອນນີ້ຊ່ຳໃດເຈົ້າ? ໃສເຈົ້າຂອງ? ຜູ້ດີນະບໍ່? ຖຽງລາວບໍ່? ລາວເວົ້າເຕັມປາກເລີຍວ່າຖຽງນາເນາະ. ນີ້ແຫຼະເນາະພີ່ນ້ອງ ວາງແຜນວາດໄວ້ ຄືປ່ຽນໄປຫຼາຍ ວາດໄວ້. ຈຳບໍ່ໄດ້ ຈົດຈຳບໍ່ໄດ້ ຫຼໍ່ຂຶ້ນແທ້. ເອົາ ຕອນນີ້ເພິ່ນກຳລັງຕອກຫຼັກໄວ້ເນາະພີ່ນ້ອງ ເພາະວ່າເພິ່ນວາງວາດໄວ້ແລ້ວເນາະ ຕີຜັງ ເວົ້າງ່າຍໆກໍໄດ້. ຫຼັງຈາກນັ້ນເພິ່ນກໍຊິຂຸດຂຸມເນາະພີ່ນ້ອງ ຂຸດຂຸມເອົາເສົາລົງ. ນີ້ແຫຼະ. ຕ້ອງໃຫ້ມັນຄົບ. ເຮືອນຈັກຫ້ອງອັນນີ້? ສອງຫ້ອງບໍ່? ສອງຫ້ອງ. ຊົງໂມເດີນບໍ່? ຊົງໂມເດີນ ເອົາແບບນ້ອຍໆ ຢູ່ງ່າຍ. ສະໄຕບ່າວສິງເດ້. ຢູ່ຜູ້ດຽວເຮັດຫຍັງໃຫຍ່ເນາະ. ສ່ຳນີ້ກໍບໍ່ໄດ້ນອນເນາະ. ໂອ້ຍ ນີ້ ຫ້ອງລະ 4 ແມັດເນາະພີ່ນ້ອງນີ້. ອັນນີ້ກໍບ່ອນດັງໄຟລາວ. ເອົາເມຍຢູ່ບໍ່ວ່າ ກໍຄືໂຕນີ້ຫາ ຈະອ້ອມແຕ່ໂຕນີ້ແລ້ວພີ່ນ້ອງ ອ້ອມສະເພາະໂຕນີ້ ແຕ່ວ່າໂຕນີ້ຫາປະໂລ່ງ. ຫາ ໃຜມາຈຸດບັ້ງໄຟໃນນີ້ນີ້? ເຂົາໄລ່ຍຸງແບບນີ້. ໂຕນີ້ນີ້ຫາບໍ່? ໂຕພວກຖຽງນັ້ນ ໄປຢືນໃກ້ ດຶກໄປເລີຍເນາະ. ໄປຢືນໃກ້ບ່າວສິງເດ້ ໂຍນໄມ້ມາສຽບ. ເອົາໄດ້. ອ່ະ ກໍແມັດບາດນີ້. ມາມື້ໜ້າ ຍັງເປັນຮູບເປັນຮ່າງ. ຈ້າງຊ່າງເທົ່າໃດນີ້ພໍ່ແອນ? ຍັງບໍ່ມີຄ່າຊ່າງໃດ. ຊ່າງເຮັດໃຫ້ຟຣີບໍ່? ຊ່າງເຮັດໃຫ້ຟຣີ. ເອົາແລ້ວ ຊ່າງເປັນແທ້. ຍັງບໍ່ໄດ້ມີຄ່າຊ່າງໃດນີ້ນະ. ເປັນເລີຍຊ່າງ ຊ່າງເປັນ. ມີແຕ່ເພິ່ນເຮັດໃຫ້ຊື່ໆ. ເຮັດໃຫ້ດ້ວຍໃຈບໍ່ຈັກ. ແມ່ນແຫຼະ ຄັນບໍ່ມີກໍເອົາບ່າວສິງໄປດຳນາ ໄຖນາພຸ້ນແຫຼະ. ຊິໄປໄຖນາບໍ່? ນີ້ແຫຼະ. ໄຖບໍ່ເປັນ ໄຖບໍ່ເປັນອີກ. ແຕ່ມັນລັກແບບຄົນໜຶ່ງເບິດອາໄລຕາຍຢາກແທ້ ພັນເງິນຄົນເງືອກ ມັນກໍພັນຊິເອົາຫາຫັນໆ ຕອກ ຕອກ. ຕອກເລີຍ. ມັນບໍ່ຖືກ ຄັນຫັກຊິເອົາອອກໃໝ່. ເອົ້າ. ກິນກາເຟໄປລະປ໋ອງໜຶ່ງຍັງບໍ່ແຮງຢູ່ເນາະ. ກາເຟປ໋ອງໜຶ່ງຍັງບໍ່ແຮງຢູ່ຕິ? ຍັງບໍ່ແຮງ. ເອົາແລ້ວ ກາເຟຊອງບໍ່ແຮງບໍ່ ຫຼືວ່າຈັ່ງໃດເນາະ? ຖືວ່າກາເຟໝົດລິດເດ້ນີ້. ມັນກິນບໍ່ເຂຍ່າຂວດ ມັນຖືກໂຕເຮົານອນ. ຖືກໂຕນີ້ບໍ່ຫັນໂຕນີ້ເນາະ. ແມ່ນຄວາມເຈົ້າ. ກິນບໍ່ເຂຍ່າຂວດ. ກິນບໍ່ເຂຍ່າຂວດແລ້ວມັນເບິດ ມັນຜິດຕຳລາ ມັນຖືກໂຕເຮົານອນ. ເຮັດໃຫ້ບໍ່ດີບໍ່ດອງ. ຖືກໂຕບໍ່ແຕກເນາະ. ເຂຍ່າມັນບໍ່ແຕກອອກຈາກກັນ. ຖືກໂຕບັດວ່າ. ຊ່າງເພິ່ນນີ້ຈະແທກຄັກເລີຍພີ່ນ້ອງ ແທກໃຫ້ມັນເຂົ້າມຸມເຂົ້າສາກກ່ອນໄດ້ຈັ່ງຕອກນີ້. ເຮືອນຊ່າງບາງຄົນບໍ່ມີຮອດແມັດ. ຊ່າງມາດຕະຖານ ຕາແບບ ເອົາຕາກະເລີຍ. ມັນແບບພວກນັ້ນມັນຈົບເລຂາແລ້ວນະ. ເພິ່ນເຄີຍເຮັດລາຍບໍ່? ໂອ້ຍ ພວກໃຊ້ຢູ່ໃນກາງຮາວເດ້ເຂົາເອີ້ນ. ແບບບໍ່ໃຊ້ແມັດເລີຍ. ກໍຄືບໍ່ຈ່ອຍແຮງບໍ່ໃຊ້ແມັດນີ້. ຊ່າງ ກຍ. ຊ່າງຜ່ານ ອຍ ຈະຢຽບຄັກຫຼາຍບໍ່ຈ່ອຍ. ນີ້ມັນຫັກໄດ້ນະ. ສົມມຸດເອົາຊ່ຳນີ້ ຢ່າແຫຼະ ເອົາ ບັນດາ ຊ່ຳນີ້ຢ່າແຫຼະ. ມາ 48 ແລ້ວນະຮະ. ໂອ້ ກະເຕະພຽກ. ເອົາ ພີ່ນ້ອງ ຕອນນີ້ເພິ່ນກຳລັງວາງແຜນບ່ອນຊິຕັ້ງເຮືອນຂອງບ່າວສິງເນາະ. ກຳລັງຈາກທີ່ເພິ່ນບາກເສົາແລ້ວເນາະພີ່ນ້ອງ ກະວາງແຜນ. ຫຼັງຈາກນັ້ນເພິ່ນກະເອົານີ້ວາດໄວ້ໃຫ້ມັນຕົງກັນເນາະພີ່ນ້ອງ. ເພິ່ນກະຈະຂຸດເສົາຫຼັງຈາກນັ້ນເນາະພີ່ນ້ອງເນາະ. ເພິ່ນກະຈະເອົາໄມ້ອອກແລ້ວກະຂຸດໆເນາະພີ່ນ້ອງເນາະ. ກະຄືໂຕນີ້ຈະເປັນເກີຍເນາະພີ່ນ້ອງ. ໂຕນີ້ຫາບໍ່ໄດ້ອ້ອມ ອ້ອມແຕ່ໂຕນີ້ນະພີ່ນ້ອງ. ໂຕນີ້ຫາອ້ອມ ອ້ອມເບິດນີ້. ໂຕນີ້ປະໂລ່ງແລ້ວກະເຮັດບ່ອນດັງຟືນດັງໄຟໃນນີ້ເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຫາມເສົາເຂົ້າມາເນາະ. ເອົາ ຕອນນີ້ກໍລົງມືຂຸດແລ້ວໄດ໋ພີ່ນ້ອງເອີຍ. ຂຸດມັນໂຕຂ້ອຍກ່ອນ ມີແຕ່ 6 ແມັດຄູນ 9 ແມັດ 60 ນີ້ແຫຼະ. ນີ້ແຫຼະ ໄປເບິ່ງເພິ່ນຂຸດບ່າວສິງ. ເຈົ້ານີ້ໃຫ້ບ່າວສິງຂຸດຊ່ອຍເພິ່ນ. ມີແຕ່ເຮັດໃຫ້ອ້ອຍເນາະ ບໍ່ໄດ້ເຮັດນາເນາະ ຫຼືເຮັດນາຄືກັນເນາະ. ນີ້ແຫຼະ. ແປງນີ້ເຮົາກໍເຮັດບໍ່ ປີແລກເນາະ ຕອນວ່າຊິນັ່ງ ພ້ອມກັນກັບຕົວນັ້ນເນາະ ຕົວນັ້ນກໍຂອງເຈົ້າບໍ່ແປງ. ເອົ້າ ພີ່ນ້ອງເອີຍ ຕອນນີ້ເພິ່ນກະວາງແຜນບ່ອນຂຸດຂຸມແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ ບ່າວເອັນກໍຈະຂໍໂຕຈົບຄລິບກ່ອນເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນແຫຼະ. ຫຼັງຈາກນີ້ເພິ່ນກະຂຸດຂຸມແລ້ວ ເພິ່ນກະຈະຍໍເສົາເຂົ້າມາພີ່ນ້ອງ ມາຕີຜັງ ແລ້ວກະເປັນຂະໜາບກັນເນາະພີ່ນ້ອງ. ຫຼັງຈາກນັ້ນກະມີແຕ່ວ່າຫາມື້ຫາຍາມຍໍເນາະພີ່ນ້ອງ. ເອົາ ຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີ. ຜູ້ໃດທີ່ເຂົ້າມາຮັບຊົມຄລິບກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງເອີຍ. ເອົາ ໄປກ່ອນພີ່ນ້ອງ ສຳລັບຄລິບນີ້ກໍ